ະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບ KPN Media ລາວ. ມື້ນີ້ KPN Media ລາວຈະລົງມາຢູ່ທີ່ສະໜາມຫຼວງເນາະ ເພື່ອຕິດຕາມເບິ່ງການກະກຽມຕ່າງໆ ໃນງານບຸນນະມັດສະການພະທາດຫຼວງ ວ່າປັດຈຸບັນນີ້ມີການກະກຽມຫຍັງແລ້ວ, ການຕິດຕັ້ງຫຍັງແລ້ວ ໃນແຕ່ລະຈຸດແຕ່ລະສ່ວນ. ເອົາເປັນວ່າ KPN ຈະພາເລາະພາເບິ່ງແຕ່ລະຈຸດເລີຍເນາະ. ດ້ານໜ້າຂອງຂ້າພະເຈົ້ານີ້ກໍແມ່ນພະທາດຫຼວງວຽງຈັນເນາະ ເຊິ່ງເປັນປູນີຍະສະຖານທີ່ສຳຄັນ ແລະ ສັກສິດຂອງປວງຊົນລາວທັງຊາດ, ເປັນສະຖາປັດຕະຍະກຳຊັ້ນເອກ ເຊິ່ງມີຄວາມສວຍງາມໂດດເດັ່ນ ສິລະປະລາວລ້ານຊ້າງຢ່າງແທ້ຈິງ. ບຸນນະມັດສະການພະທາດຫຼວງປີນີ້ ເພິ່ນກຳນົດເປີດຢ່າງເປັນທາງການໃນວັນທີ 1 ຫາວັນທີ 5 ພະຈິກ 2025 ເຊິ່ງຈະມີຫຼາຍກິດຈະກຳຕະຫຼອດງານເນາະ ພໍ່ແມ່ພີ່ນ້ອງ. ເອົາເປັນວ່າທາງທີມງານເຮົາຈະນຳມາອັບເດດ ແລະ ກໍໃຫ້ທ່ານຜູ້ຊົມໄດ້ຕິດຕາມກ່ຽວກັບກິດຈະກຳຕ່າງໆໃນແຕ່ລະມື້. ເອົາເປັນວ່າເຮົາໄປເບິ່ງໃນຫຼາຍໆຈຸດຂອງເດີ່ນພະທາດຫຼວງ ແລະ ກະສະໜາມຫຼວງວ່າເພິ່ນມີການກະກຽມຫຍັງແດ່ ຕິດຕັ້ງຫຍັງແດ່ເນາະ. ເວົ້າເລື່ອງການທ່ອງທ່ຽວເນາະ ພໍ່ແມ່ພີ່ນ້ອງ, ການທ່ອງທ່ຽວ ສປປ ລາວ ປີນີ້ຖືວ່າມີນັກທ່ອງທ່ຽວເຂົ້າມາທ່ຽວຫຼາຍເປັນພິເສດ. ນັບຕັ້ງແຕ່ປີ 2024 ກໍຖືວ່າຕົວເລກນັກທ່ອງທ່ຽວສູງຂຶ້ນເລື້ອຍໆເນາະ ແລະ ມາໃນປີ 2025 ນັກທ່ອງທ່ຽວກໍຖືວ່າສູງເກືອບຈະຈຸ 4 ລ້ານເທື່ອຄົນແລ້ວເນາະ ພໍ່ແມ່ພີ່ນ້ອງ. ສ່ວນຫຼາຍກໍແມ່ນນັກທ່ອງທ່ຽວຈີນ, ນັກທ່ອງທ່ຽວໄທ ແລະ ກະນັກທ່ອງທ່ຽວຫວຽດນາມ. ນອກຈາກນີ້ກໍຍັງມີນັກທ່ອງທ່ຽວສາກົນ ຕ່າງຊາດ ຕ່າງປະເທດອື່ນໆເນາະ ພໍ່ແມ່ພີ່ນ້ອງ ກະແຈກກະຈາຍມາ. ນີ້ກໍຄືພາບບັນຍາກາດຢູ່ເດີ່ນພະທາດຫຼວງ ຖືວ່າຄ້ອຍຄ່ຳຍາມແລງກະຍັງມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຖືວ່າພາບບັນຍາກາດໂດຍລວມກະໃນຈຸດເດີ່ນພະທາດຫຼວງ ໜ້າພະທາດຫຼວງແທ້ໆ ກະເພິ່ນກະບໍ່ທັນຕິດຕັ້ງຫຍັງເນາະ. ໂຕນີ້ເພິ່ນຈະເຮັດເປັນໂຊນກາງ ເພື່ອຄວາມສະດວກສະບາຍ ໂດຍສະເພາະແມ່ນກິດຈະກຳໃສ່ບາດເນາະ ໃນມື້ສຸດທ້າຍ. ສ່ວນໂຊນທີ່ວ່າມີການຕິດຕັ້ງແລ້ວກໍຢູ່ເຂດສະໜາມຫຼວງ. ດຽວທາງທີມງານເຮົາຈະອອກໄປທີ່ສະໜາມຫຼວງເພື່ອໄປເບິ່ງຈຸດຕ່າງໆ ວ່າເພິ່ນຕິດຕັ້ງຫຍັງແດ່. ນີ້ກໍຖືວ່າພາບບັນຍາກາດພະທາດຫຼວງຍາມແລງເນາະ ກໍຍັງມີມວນຊົນພາກັນມາຍ່າງເລາະ ຍ່າງອອກກຳລັງກາຍ. ສະພາບອາກາດຖືວ່າເລີ່ມອາກາດເຢັນແລ້ວເນາະ ພໍ່ແມ່ພີ່ນ້ອງ. ເຫັນທາງກົມອຸຕຸເພິ່ນກໍແຈ້ງວ່າອາກາດຈະເຢັນລົງ ເພາະວ່າຄວາມກົດດັນອາກາດຕ່ຳທີ່ພັດມໍລະສຸມລົງມາທາງປະເທດຈີນເນາະ ລົງເຂົ້າສູ່ປະເທດລາວກໍເລີ່ມທະຍອຍລົງມາແລ້ວ. ດ້ານໜ້ານີ້ກໍເປັນຫໍທຳມະສະພາເນາະ ພໍ່ແມ່ພີ່ນ້ອງ, ເປັນຫໍທຳມະສະພາ ກໍຖືວ່າເຮົາຈະສັງເກດເຫັນພະສົງສາມະເນນເພິ່ນກໍຕິດຕັ້ງພາມ ຕິດຕັ້ງບຸດ ຮັບຜິດຊອບຂອງຄະນະພະສົງເພື່ອຕ້ອນຮັບບຸນພະທາດຫຼວງປີນີ້. ນີ້ກະດ້ານໜ້ານີ້ກະແມ່ນພະທາດຫຼວງ ແລ້ວກະເຈົ້າໄຊຍະເສດຖາທິລາດເນາະ. ຖືວ່າກະຍັງມີພໍ່ແມ່ພີ່ນ້ອງປະຊາຊົນມາຢ້ຽມຢາມ ມາເລາະມາທ່ຽວ. ສຳລັບພະທາດຫຼວງຊ່ວງຫຼັງໆນີ້ເນາະ ພໍ່ແມ່ພີ່ນ້ອງເຫັນວ່າມີນັກທ່ອງທ່ຽວມາຢ້ຽມຢາມມາທ່ຽວຫຼາຍເນາະ, ບໍ່ແມ່ນວ່າແຕ່ສະເພາະພະທາດຫຼວງວຽງຈັນ, ແຫຼ່ງທ່ອງທ່ຽວຕ່າງໆໃນນະຄອນຫຼວງວຽງຈັນກໍຖືວ່າເລີ່ມຄຶກຄື້ນ, ມີແຕ່ນັກທ່ອງທ່ຽວ, ສ່ວນຫຼາຍກໍຈະແມ່ນນັກທ່ອງທ່ຽວຈີນຫຼາຍທີ່ສຸດຊ່ວງນີ້. ແນ່ນອນວ່າບຸນນະມັດສະການພະທາດຫຼວງປີນີ້ກໍຈັດຂຶ້ນເລີ່ມທາງການເນາະ, ທີ່ທາງຄະນະກຳມະການເພິ່ນແຈ້ງອອກມາແມ່ນວັນທີ 1 ຈົນເຖິງວັນທີ 5, ວັນທີ 5 ແມ່ນເປັນມື້ສຸດທ້າຍ. ໃນມື້ສຸດທ້າຍກໍຈະມີຫຼາຍກິດຈະກຳ, ຕອນເຊົ້າກໍຈະມີຕັກບາດ, ພາກບ່າຍກໍຈະມີຕີຄີ ເຊິ່ງເປັນກິລາພື້ນເມືອງທີ່ສືບທອດກັນມາແຕ່ບູຮານນະການ ແລະ ພາກຄ່ຳກໍຈະມີການວຽນທຽນອ້ອມຮອບອົງພະທາດຫຼວງວຽງຈັນ ແລ້ວກໍມີການຈູດພຸເນາະ ພໍ່ແມ່ພີ່ນ້ອງ, ຈູດພຸ ຫຼືວ່າ ບັ້ງໄຟດອກ. ນັກທ່ອງທ່ຽວຈີນເນາະ ພໍ່ແມ່ພີ່ນ້ອງ, ຖືວ່າຄ່ຳແລ້ວ ນັກທ່ອງທ່ຽວກໍຍັງທະຍອຍມາເນາະ. ຖືວ່າປາກົດວ່າມີນັກທ່ອງທ່ຽວເຂົ້າມາຫຼາຍຊ່ວງນີ້ ກໍຖືວ່າເປັນໂອກາດດີ ເພາະວ່າລາວເຮົາຍັງເປັນຈຸດໝາຍປາຍທາງຂອງການທ່ອງທ່ຽວຂອງນັກທ່ອງທ່ຽວສາກົນເນາະ. ຖືວ່າເປັນໂອກາດດີທີ່ຈະເຮັດໃຫ້ລາວມີຊື່ສຽງ ເພາະວ່າລາວ ເວົ້າເລື່ອງການທ່ອງທ່ຽວຢູ່ທີ່ລາວເຮົານີ້ກໍຖືວ່າ ມີຫຼາຍສິ່ງຫຼາຍຢ່າງທີ່ວ່າຖືກອົກຖືກໃຈນັກທ່ອງທ່ຽວ, ບໍ່ວ່າຈະເປັນດ້ານຄວາມສະຫງົບ, ການມີສະເໜ່ຂອງວັດທະນະທຳ, ຮີດຄອງປະເພນີ, ທຳມະຊາດກໍມີຄວາມສວຍງາມເນາະ. ນັກທ່ອງທ່ຽວມາກໍຖືວ່າຖືກອົກຖືກໃຈ, ມາແລ້ວກໍຢາກມາອີກ. ສະເພາະນະຄອນຫຼວງວຽງຈັນກໍມີແຫຼ່ງທ່ອງທ່ຽວ ຫຼືວ່າສະຖານທີ່ທ່ອງທ່ຽວຫຼາກຫຼາຍເນາະ ພໍ່ແມ່ພີ່ນ້ອງ. ຫຼັກໆກໍຄືພະທາດຫຼວງວຽງຈັນ, ສວນປະຕູໄຊ, ຫໍພະແກ້ວ, ວັດສີສະເກດ, ວັດສີເມືອງ, ສວນວັດທະນະທຳຊຽງຂວາງ, ນອກຈາກນີ້ກໍຍັງມີຫຼາຍໆຈຸດເນາະທີ່ໜ້າສົນໃຈ ບໍ່ວ່າຈະເປັນວັດທະນະທຳ ຮີດຄອງປະເພນີຕ່າງໆ ອັນລາວຖືວ່າເປັນປະເທດທີ່ມີຮອຍຍິ້ມ ມີມິດຕະພາບທີ່ດີງາມເນາະ ພໍ່ແມ່ພີ່ນ້ອງ. ຄົນລາວຍິ້ມແຍ້ມແຈ່ມໃສ ໄມຕີມິດຕະພາບ ຕ້ອນຮັບແຂກບ້ານແຂກເມືອງ ຖືວ່ານັກທ່ອງທ່ຽວມາແລ້ວກໍຢາກມາອີກ. ນອກຈາກນີ້ ນອກຈາກນະຄອນຫຼວງແລ້ວ ລາວກໍຍັງມີແຫຼ່ງທ່ອງທ່ຽວຫຼາຍໆບ່ອນທີ່ສຳຄັນໃນທົ່ວປະເທດເນາະ ທີ່ໂດດເດັ່ນກໍວັງວຽງເນາະ ເມືອງວັງວຽງ ເມືອງເຟືອງ ຫຼວງພະບາງ ເມືອງມໍລະດົກໂລກເນາະ ພໍ່ແມ່ພີ່ນ້ອງ. ນອກຈາກນີ້ໄປທາງໂຊນທາງໃຕ້ກໍມີຄຳມ່ວນ ສະຫວັນນະເຂດ ຈຳປາສັກ ຈຳປາສັກກໍຖືວ່າມີຜາສາດຫີນວັດພູ ມໍລະດົກໂລກ ເປັນເອກອ້າງທະນົງໃຈ ມີນ້ຳຕົກຕາດທີ່ຫຼາກຫຼາຍເນາະ ພໍ່ແມ່ພີ່ນ້ອງ ມີທຳມະຊາດທີ່ສວຍງາມທັງໂຊນໄປທາງພາກໃຕ້. ສ່ວນຫຼາຍນັກທ່ອງທ່ຽວທີ່ເພິ່ນມາທ່ຽວລາວເນາະ ເພິ່ນກະທ່ຽວແບບສະບາຍໃຈເນາະ ພໍ່ແມ່ພີ່ນ້ອງ ເພິ່ນກະແບບສະບາຍໆ ຂີ່ລົດຖີບ ຂີ່ຈັກກະຍານໂດຍ ກະເປັນການອອກກຳລັງກາຍ ແລະ ຄອຍເບິ່ງຄອຍຊົມໄປຄວາມສວຍງາມເນາະ. ການທ່ອງທ່ຽວນີ້ຈະອີ່ມເອີບ ຈະມີຄວາມສຸກ ບໍ່ແມ່ນວ່າທ່ຽວແລ້ວຂ້ຽວໄປຂ້ຽວມາ ບໍ່ໄດ້ ເຮົາເອີ້ນວ່າບໍ່ໄດ້ຊຶມຊັບຫຍັງເນາະ ພໍ່ແມ່ພີ່ນ້ອງ. ເຮົາຕ້ອງໄດ້ຄ່ອຍທ່ຽວ ຄ່ອຍໄປຄ່ອຍມາ ສຶກສາເບິ່ງ ໂດຍສະເພາະແຫຼ່ງທ່ອງທ່ຽວທາງວັດທະນະທຳນີ້ ຕ້ອງໄດ້ສຶກສາເບິ່ງດົນໆ ບໍ່ແມ່ນວ່າຊິເລາະແລ້ວກໍຂ້ຽວຜ່ານໄປ. ເອີ້ນວ່າຕ້ອງໃຊ້ເວລາໃນສະຖານທີ່ໜຶ່ງ ກໍຕ້ອງໃຊ້ເວລາໃນການທ່ອງທ່ຽວດົນພໍສົມຄວນ. ທາງດ້ານໜ້າກໍແມ່ນສະໜາມຫຼວງເນາະ ເຊິ່ງເຮົາຈະສັງເກດເຫັນການປຸກຟາມ ຫ້ອງວາງສະແດງຂາຍເຄື່ອງຕ້ອນຮັບບຸນນະມັດສະການພະທາດຫຼວງ ປີນີ້ເລີ່ມປຸກແລ້ວເນາະ. ເຮົາຈະເຫັນຫຼາຍໆຈຸດ ເຊິ່ງທາງທີມງານເຮົາຈະກວດກ້ອງໃຫ້ທ່ານຜູ້ຊົມເຫັນ. ນີ້ກໍແມ່ນນັກທ່ອງທ່ຽວຈີນມາເປັນກຸ່ມ ມາເປັນທົວເນາະ. ດັ່ງທີ່ເຫັນທາງດ້ານໜ້ານີ້ກໍແມ່ນຟາມກຳມະການ ຖືວ່າເພິ່ນປຸກແລ້ວລະເນາະ ມີແຕ່ຕິດຕັ້ງດອກໄຟ ແລ້ວກໍສາຍຟືນສາຍໄຟ ເປັນຟາມຄະນະກຳມະການຮັບຜິດຊອບໃນງານບຸນນະມັດສະການພະທາດຫຼວງ. ກໍແມ່ນຟາມກຳມະການເພິ່ນ. ເວົ້າເລື່ອງສະໜາມຫຼວງແຫຼະເນາະ ພໍ່ແມ່ພີ່ນ້ອງ ຖືວ່າມີຄວາມກວ້າງຂວາງເນາະ ຊຶ່ງອັນສາມາດຮອງຮັບນັກທ່ອງທ່ຽວ ຫຼືວ່າຈັດກິດຈະກຳຕ່າງໆ ທີ່ວ່າເປັນກິດຈະກຳມວນຊົນທີ່ວ່າຮອງຮັບນັກທ່ອງທ່ຽວ ຫຼືວ່າຜູ້ຄົນໄດ້ເປັນຈຳນວນຫຼວງຫຼາຍ. ຊຶ່ງປັດຈຸບັນກະຖືວ່າບາງຈຸດບາງບ່ອນກະຈະມີການຕິດຕັ້ງຮ້ານຄ້າ ຕິດຕັ້ງຫ້ອງວາງສະແດງໄປແລ້ວເນາະ ຊຶ່ງເຮົາຈະເຫັນໄດ້ທາງດ້ານໜ້າຂອງທີມງານ. ຖືວ່າອີກມື້ສອງມື້ກໍການປຸກຟາມຕ່າງໆແຖວນີ້ກໍຈະເຕັມ. ງານບຸນນະມັດສະການພະທາດຫຼວງປີນີ້ຖືວ່າມີຫຼາກຫຼາຍກິດຈະກຳເນາະ ໃນແຕ່ລະມື້ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນການແຫ່ຜາສາດເຜິ້ງ ການວຽນທຽນ ກິດຈະກຳທາງດ້ານວັດທະນະທຳຕ່າງໆ ການໃສ່ບາດ ຫຼືວ່າຕີຄີ ກິລາພື້ນເມືອງ ວຽນທຽນ ອື່ນໆ. ແລະນີ້ກໍເປັນຫ້ອງຂາຍສິນຄ້າ ບູດວາງສະແດງສິນຄ້າເນາະ ເພິ່ນກໍຕິດຕັ້ງໄປແລ້ວເນາະ ຊຶ່ງດ້ານໜ້າໃກ້ກັບສະພາແຫ່ງຊາດ ຖືວ່າຈຳນວນຫຼາຍບູດທີ່ວ່າເພິ່ນຕິດຕັ້ງແລ້ວ ຄິດວ່າພາຍໃນໜຶ່ງມື້ສອງມື້ກໍຈະມີການຕິດຕັ້ງລຽບຮ້ອຍເນາະ ເພາະວ່າກ່ອນເປີດພິທີທາງການບຸນນະມັດສະການພະທາດຫຼວງ ກໍຈະມີການວາງສະແດງຂາຍສິນຄ້າໄປກ່ອນເນາະ ພໍ່ແມ່ພີ່ນ້ອງ. ຊຶ່ງພິທີທາງການ ມື້ເປີດທາງການກໍເພິ່ນກຳນົດເອົາຕັ້ງແຕ່ວັນທີ 1 ເປັນຕົ້ນໄປຈົນເຖິງວັນທີ 5 ທີ 6 ຂອງເດືອນ 11 ຖືວ່າຫ້າມື້ຫົກມື້. ເວົ້າເລື່ອງຄວາມແຕກຕ່າງເນາະ ພໍ່ແມ່ພີ່ນ້ອງ ເພາະວ່າຍາມບໍ່ໄດ້ມີບຸນນະມັດສະການພະທາດຫຼວງ ກໍສະຖານທີ່ສະໜາມຫຼວງກໍຈະເປັນບ່ອນອອກກຳລັງກາຍຂອງພໍ່ແມ່ພີ່ນ້ອງປະຊາຊົນທີ່ວ່າຮັກສຸຂະພາບ ແຕ່ລະມື້ກໍຈະມີການມາອອກກຳລັງກາຍຢູ່ສະໜາມຫຼວງ ຫຼືວ່າເຮັດກິດຈະກຳຕ່າງໆ ກິດຈະກຳມວນຊົນ ເອີ້ນວ່າ. ເມື່ອມາເຖິງງານບຸນນະມັດສະການພະທາດຫຼວງ ສະຖານທີ່ແຫ່ງນີ້ກໍຈະກາຍເປັນບ່ອນວາງສະແດງຂາຍສິນຄ້າ ບ່ອນເຮັດກິດຈະກຳຕ່າງໆເນາະ ພໍ່ແມ່ພີ່ນ້ອງ ເພາະວ່າບຸນນະມັດສະການພະທາດຫຼວງວຽງຈັນແມ່ນເປັນປາງບຸນໃຫຍ່ ຜູ້ຄົນກໍຈະມາທ່ຽວຫຼາຍ ຜູ້ຄົນກໍຈະມາເຮັດບຸນຫຼາຍທົ່ວປະເທດເນາະ ພໍ່ແມ່ພີ່ນ້ອງ ຫຼາຍໝື່ນຫຼາຍແສນຄົນໃນແຕ່ລະມື້. ຊຶ່ງສະຖານທີ່ແຫ່ງນີ້ກໍຈະເຕັມໄປດ້ວຍຮ້ານຄ້າ ຮ້ານວາງສະແດງຕ່າງໆ ບູດວາງສະແດງຕ່າງໆ ທັງສິນຄ້າໂອດອບ ສິນຄ້າຕົວແບບ ສິນຄ້າເສດຖະກິດ ທັງພາຍໃນ ແລະ ຕ່າງປະເທດ ລວມເຖິງເວທີກາງ ເວທີການສະແດງສິລະປະວັນນະຄະດີຕ່າງໆເນາະ ພໍ່ແມ່ພີ່ນ້ອງ ໃນແຕ່ລະຄ່ຳຄືນ ເພື່ອເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນ ຫຼືວ່ານັກທ່ອງທ່ຽວຕ່າງປະເທດທີ່ມາທ່ຽວງານບຸນນະມັດສະການພະທາດຫຼວງ ມີຫຼາຍສິ່ງຫຼາຍຢ່າງຢາກສຳຜັດ ມີຫຼາຍສິ່ງຫຼາຍຢ່າງໃຫ້ເບິ່ງໄດ້ຊົມເນາະ. ຖືວ່າຕາເວັນກຳລັງຈະຕົກດິນເນາະ ພໍ່ແມ່ພີ່ນ້ອງ, ຖືວ່າຕາເວັນກຳລັງຈະຕົກດິນ ຖືວ່າເປັນແສງທີ່ສວຍງາມຫຼາຍມື້ນີ້. ຖືວ່າອາກາດກໍສົດຊື່ນດີ ບໍ່ຄ່ອຍຮ້ອນປານໃດ ເພາະວ່າຄວາມເຢັນກໍເລີ່ມເຂົ້າມາແລ້ວ. ຖືວ່າອາກາດເຢັນ ທ່ຽວບຸນນະມັດສະການພະທາດຫຼວງກໍມີຄວາມມ່ວນຊື່ນເນາະ ພໍ່ແມ່ພີ່ນ້ອງ, ຈະບໍ່ຮ້ອນບໍ່ເອົາ ຖືວ່າດີຫຼາຍ. ເວົ້າເລື່ອງຈຸດຄະນະຮັບຜິດຊອບເນາະ ພໍ່ແມ່ພີ່ນ້ອງ ຫຼືວ່າລະບຽບການຕ່າງໆ ໃນງານບຸນນະມັດສະການພະທາດຫຼວງວຽງຈັນ ເພິ່ນກໍອອກລະບຽບໄປລວມໆ ກໍ 10 ປາຍກວ່າຂໍ້ເນາະ ພໍ່ແມ່ພີ່ນ້ອງກໍສຶກສາເບິ່ງໄດ້ເນາະ ຫຼືວ່າຕິດຕາມເບິ່ງຕາມຊ່ອງທາງຕ່າງໆ ເພາະວ່າທາງຊ່ອງ KPN News ກໍໄດ້ອັບເດດໄປນຳຄືກັນ. ໂດຍບໍລິເວນອ້ອມຮອບເດີ່ນສະໜາມຫຼວງ ກະທຸກໆມື້ກໍຈະມີການນຳເອົາສິນຄ້າມາວາງຂາຍເນາະ ຂອງພໍ່ແມ່ພີ່ນ້ອງປະຊາຊົນ ໂດຍສະເພາະເຄື່ອງຫຼິ້ນເດັກນ້ອຍເນາະ. ມື້ນີ້ກະປາກົດວ່າເປັນວັນສຸກທີ່ທາງທີມງານລົງມາລາຍງານຢູ່ພາກສະໜາມ ໂດຍສະເພາະສະໜາມຫຼວງ ກໍເຫັນຜູ້ຄົນມາອອກກຳລັງກາຍເປັນຈຳນວນຫຼວງຫຼາຍ. ນ້ອງນັກຮຽນນັກສຶກສາກໍຖືວ່າມາເລາະເນາະ ເພາະວ່າເປັນວັນສຸກ ເລີກຮ່ຳເລີກຮຽນ ເພິ່ນກໍມາຜ່ອນຫູຜ່ອນຕາມສະບາຍ ອາກາດສົດຊື່ນ ສະໜາມຫຼວງ ຊິວໆ ພໍ່ແມ່ພີ່ນ້ອງ. ນີ້ກໍຄືອີກມຸມໜຶ່ງຂອງດ້ານໜ້າພະທາດຫຼວງເນາະ ພໍ່ແມ່ພີ່ນ້ອງ. ເຮົາຈະເຫັນພໍ່ແມ່ປະຊາຊົນມາອອກກຳລັງກາຍນີ້ ມາເຮັດກິດຈະກຳແບບເປັນກຸ່ມເປັນທີມ ໂດຍສະເພາະການຊ້ອມບານນີ້ ຖືວ່າທີມງານກໍເຫັນເພິ່ນມາເກືອບທຸກມື້ ກໍຖືວ່ານອກຈາກສຸຂະພາບທີ່ດີໃນການອອກກຳລັງກາຍ ແລ້ວກໍຍັງມີຄວາມຮັກແພງ ຄວາມສາມັກຄີ ເປັນການພົບປະ ຊຶ່ງກັນແລະກັນເນາະ ພໍ່ແມ່ພີ່ນ້ອງ. ເອີ້ນໄດ້ພົບປະສະມາຄົມ ເອີ້ນວ່າໝູ່ຄູ່ ເອີ້ນວ່າສ້າງສາຍສຳພັນມິດຕະພາບຜູກມັດ ໂດຍເອົາການກິລາເປັນສື່ໃຈກາງ. ເນາະ ທາງດ້ານໜ້ານີ້ກໍແມ່ນປ້າຍເນາະ ປ້າຍງານບຸນນະມັດສະການພະທາດຫຼວງປະຈຳປີ 2025 ຫຼືວ່າທາດຫຼວງ Festival 2025 ເພິ່ນວ່າ ເພິ່ນກຳລັງຕິດຕັ້ງກຽມເອົາຂຶ້ນປະຕູໂຂງເນາະ ຄິດວ່າມື້ອື່ນຈະຕິດຕັ້ງແຫຼະ. ເນາະ ກໍຖືວ່າມີຄວາມສວຍງາມເນາະ ປ້າຍເພິ່ນເຮັດປີນີ້ເນາະ. ໂຕນີ້ກໍເປັນປະຕູໂຂງທາງເຂົ້າດ້ານໜ້າພະທາດຫຼວງເນາະ ຖືວ່າເພິ່ນກຳລັງຕິດຕັ້ງເຮັດເປັນລັກສະນະແຄນ ຖືວ່າມື້ອື່ນເພິ່ນກໍຈະມີການສີດສີເປັນແຄນສີຄຳເນາະ. ຖືວ່າມື້ນີ້ເພິ່ນກໍຕິດຕັ້ງແລ້ວ ແລ້ວເພິ່ນກໍຍັງບໍ່ທັນສີດສີ ເພິ່ນກຳລັງຕິດຕັ້ງໂຄງຕົວໜັງສື. ເອົາ ພໍ່ແມ່ພີ່ນ້ອງ ມາຮອດນີ້ກໍຖືວ່າການລາຍງານຂອງທີມງານ KPN News ກໍຖືວ່າຈົບພຽງແຕ່ສ່ຳນີ້ ກ່ຽວກັບການກະກຽມຕ່າງໆ ໃນງານບຸນນະມັດສະການພະທາດຫຼວງ 2025 ຊຶ່ງທາງທີມງານກໍນຳມາໃຫ້ອັບເດດເຫັນບັນຍາກາດຕ່າງໆ ວ່າກະກຽມໄປຮອດໃສແລ້ວເນາະ. ຖືວ່າເຮັດໃຫ້ພີ່ນ້ອງ ພໍ່ແມ່ພີ່ນ້ອງທີ່ວ່າໄດ້ເຫັນບຸນນະມັດສະການປີນີ້ ບຸນນະມັດສະການພະທາດຫຼວງປີນີ້ ຈະມີຄວາມຄຶກຄື້ນຄືແນວໃດ ກໍຄອຍຕິດຕາມທີມງານເບິ່ງ ວ່າທີມງານຈະອັບເດດຫຍັງສູ່ໃຫ້ທ່ານຜູ້ຊົມໄດ້ເຫັນເນາະ. ຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນທີ່ຕິດຕາມຊ່ອງ KPN News Media ເຮົາເນາະ. ພົບກັນໃໝ່ໂອກາດໜ້າ ສຳລັບມື້ນີ້ສະບາຍດີ.